າຍດີ. ວ່າເປັນໃດນ້ອງປາ ຄວາມຮູ້ສຶກທີ່ວ່ານ້ອງປາໃນການປະກວດໃນປີນີ້ ນ້ອງປາມີຄວາມຮູ້ສຶກໃດວ່າສາມາດສ້າງໜ້າປະຫວັດສາດໃໝ່ໆໃຫ້ກັບວົງການນາງງາມລາວ ທີ່ວ່າສາມາດຜ່ານເຂົ້າຮອບ 10 ຄົນສຸດທ້າຍໃນການປະກວດ Miss Universe ໃນປີນີ້ເຈົ້າ? ນ້ອງຮູ້ສຶກດີໃຈ ເພາະວ່າມັນເປັນການສ້າງປະຫວັດສາດໃໝ່ໃຫ້ກັບປະເທດລາວເຮົາ ເພາະວ່າອັນນີ້ກໍເປັນຄັ້ງແລກທີ່ລາວເຮົາໄດ້ເຂົ້າທັອບເນາະ ແລະນ້ອງກໍເປັນຊົນເຜົ່າມົ້ງເນາະ ທີ່ໄດ້ໄປເປັນຕົວແທນໃຫ້ກັບປະເທດລາວເຮົາ ເປັນຕົວແທນໃຫ້ກັບປະເທດລາວ ເຊິ່ງມັນເປັນຄວາມຮູ້ສຶກທີ່ພາກພູມໃຈ ທີ່ໄດ້ເຂົ້າທັອບ ແລ້ວກໍຊິເຮັດໃຫ້ປີຕໍ່ໄປເຂົາເຈົ້າກໍຈະເບິ່ງປະເທດລາວເຮົາຫຼາຍໆຂຶ້ນ ເຊິ່ງມັນເປັນຄວາມດີໃຈທີ່ສຸດເລີຍ. ແມ່ນ ແຕ່ກໍຕ້ອງໄດ້ຂອບໃຈມາທາງເອື້ອຍແພນ ເພັດພະໄທ ເພິ່ນ ທີ່ເພິ່ນໄດ້ເປັນຜູ້ເບິ່ງແຍງສະໜັບສະໜູນທຸກຢ່າງເລີຍ. ຖ້າບໍ່ມີເພິ່ນກໍຈະບໍ່ສາມາດທີ່ຈະເຮັດທຸກຢ່າງໄດ້ ແລ້ວກໍບໍ່ສາມາດມາຮອດຈຸດໆນີ້ໄດ້ເລີຍ. ເຈົ້າ ຄາດຫວັງບໍ່ວ່າຈະເຂົ້າໄດ້ຮອບເລິກຂະໜາດນີ້? ຄາດຫວັງ ເພາະວ່າເຮົາກຽມໂຕເຕັມທີ່ແລ້ວ ເຮົາໄດ້ພັດທະນາ ແລ້ວກໍໄດ້ຊ້ອມຫຼາຍໆຢ່າງ ແລ້ວກໍຄາດຫວັງວ່າຕ້ອງໄດ້ເຂົ້າ. What do you think? What do you think? You in America, in the world stage, and Miss Universe, what do you think? I think it's fantastic. Everybody was so nice, and especially people in America. When I was there, I feel like I'm home. I was like I were home because everybody treat me so good, and the building, the street, the country, it's beautiful. And I would love to visit it again. ເຈົ້າ ເປັນຈັ່ງໃດແດ່ກັບສື່ຕ່າງປະເທດທີ່ເອີ້ນໄດ້ວ່າເຊື້ອເຊີນເຮົາຮ່ວມລາຍການ ຮ່ວມສຳພາດ ຮ່ວມໄປເຖິງໂຄສະນາ ຮູ້ສຶກວ່າຈະປັງຕັ້ງແຕ່ຢຽບແຜ່ນດິນອາເມລິກາເລີຍ? ໂດຍ ກໍຮູ້ສຶກດີໃຈ ຮູ້ສຶກດີໃຈທີ່ເພິ່ນກໍຈັບຕາມອງ ແລະເພິ່ນກໍໄດ້ໃຫ້ການສະໜັບສະໜູນການສຳພາດເວົ້າຕ່າງໆ ກໍມີຄວາມຮູ້ສຶກດີໃຈ. ໂດຍ ແລ້ວຜົມກໍເຊື່ອວ່າ 16 ຄົນສຸດທ້າຍທີ່ເຂົ້າຮອບໄປເນີ້ຍ ດາກຮູມ ຫ້ອງມືດຫັ້ນນະ ນ້ອງປາຄົງໄດ້ຕອບໄດ້ດີມາກໆເລີຍ ຢາກໄດ້ຄຳຕອບຂອງນ້ອງໄດ້ໄໝຄັບ? ໄດ້ຄ່ະ. ນ້ອງຕອບເປັນພາສາລາວເນາະ. ໂດຍ ໃນມື້ຫ້ອງດຳນີ້ເພິ່ນກໍຈະຖາມເປັນ personal information ເພາະວ່າເວລາທີ່ເຮົາຂຽນ bio ຂອງເຮົາ ຂໍ້ມູນຂອງເຮົາໃຫ້ເຂົາເຈົ້າຫັ້ນ ເຂົາເຈົ້າຢາກທີ່ຈະໝັ້ນໃຈວ່າເຮົາເປັນຄົນຂຽນແທ້ບໍ່ ແລ້ວເຂົາເຈົ້າກໍຖາມວ່າເປັນຫຍັງເຮົາຈຶ່ງຄິດແບບນີ້ ເປັນຫຍັງເຮົາຈຶ່ງຂຽນແບບນັ້ນລົງໄປ ເຊິ່ງເປັນການອະທິບາຍເພີ່ມເຕີມໃຫ້ເຂົາເຈົ້າເຂົ້າໃຈ ແລ້ວກໍເຫັນໃນມຸມມອງຂອງເຮົາໄດ້ກວ້າງຂຶ້ນ. Okay, Tony Her from Hmong TV Network in USA. What do you say to the young girl that they want to get their dreams like you on the world stage? What do you say? I want to say that if you have a dream, chase your dream, make it come true. Don't just dream, but do it. And especially believe in yourself, because believe in yourself, believe in your guts is something that really important and you need to focus on. If you have dream, go for it. Yeah. ແລະຕອນນີ້ຢາກຈະຝາກຫຍັງເຖິງພໍ່ແມ່ພີ່ນ້ອງຊາວລາວທີ່ມາຮ່ວມຕ້ອນຮັບເຮົາໃນປັດຈຸບັນນີ້? ໂດຍ ຢາກຂໍຂອບໃຈໃຫ້ກັບພີ່ນ້ອງຊາວລາວເຮົາທຸກໆຄົນເລີຍ ແລ້ວກໍຂໍຂອບໃຈກອງເຊຍທຸກຄົນ. ຖ້າບໍ່ມີທຸກຄົນຄອຍເຊຍ ຄອຍໃຫ້ກຳລັງໃຈ ປາກໍຈະບໍ່ມາຮອດຈຸດໆນີ້ຄືກັນ. ເພາະສະນັ້ນ ຂອບໃຈທີ່ທຸກຄົນມາຕ້ອນ, ຂອບໃຈທີ່ທຸກຄົນເປັນກຳລັງໃຈ, ຄອຍສົ່ງພະລັງບວກໃຫ້ກັບນ້ອງປາ. ນ້ອງປາຈະເຮັດໃຫ້ດີ ແລ້ວກໍສູ້ຕໍ່ໄປ. ເຖິງວ່າຈະຈົບໃນມື້ນີ້, ແຕ່ວ່າຍັງເຫຼືອກິດຈະກຳຢ່າງອີກຫຼາຍໆຢ່າງໃນອະນາຄົດທີ່ນ້ອງປາຈະຕ້ອງໄດ້ເຮັດ. ເພາະສະນັ້ນຢ່າລືມຕິດຕາມກັນຕໍ່ໄປເດີ້. ມີຄຳຖາມຫຍັງອີກບໍ່?